ຊິພາທຸກຄົນມາເບິ່ງຄວາມເສຍຫາຍພາຍຸເຂົ້າໝາກເຫັບຖະຫຼົ່ມບ້ານເຮືອນປະຊາຊົນ ບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທຸກຄົນ. ເສຍຫາຍຢ່າງໜັກໜ່ວງເລີຍທຸກຄົນ. ເປັນຈັ່ງໃດໄປເບິ່ງກັນເລີຍທຸກຄົນ. ທຸກຄົນເບິ່ງເຫດການມື້ນີ້ເລີຍເນາະ, ເຫດການພາຍຸລູກເຫັບເຂົ້ານະ ເປັນຕາອີ່ຕົນຂະເຈົ້າແຮງເນາະ, ທາງບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງເນາະ. ນີ້ ລູກເຫັບຕົກນະ ເຮືອນຫຼັງໃດກໍບໍ່ເປັນຕາເອົາເລີຍ. ແບບນີ້ເລີຍ ສະພາບແບບນີ້ເລີຍເນາະ, ລຸເບິດທຸກຫຼັງ. ບາງຫຼັງກໍກຳລັງຊິຂຶ້ນເຮືອນໃໝ່ເນາະ, ບາງຫຼັງກໍຫາກໍເຮັດແລ້ວ. ເປັນຕາອີ່ຕົນຂະເຈົ້າແຮງເນາະ, ຊົ່ວເຮົາຊິເກັບເງິນໄດ້ມາເຮັດເຮືອນເນາະ, ແລ້ວມາເຈີວິກິດແບບນີ້ເນາະ. ພາຍຸເຂົ້າມື້ນີ້ວັນທີ 22 ເດືອນ 3 ປີ 2026 ນີ້ນະ. ພາຍຸເຂົ້າແບບນີ້ເລີຍ, ທຸກຫຼັງຈະເປັນແບບນີ້ເບິດເລີຍເນາະ. ເປັນຕາອີ່ຕົນຂະເຈົ້າແຮງ. ເບິ່ງເລີຍພໍ່ແມ່ພີ່ນ້ອງ, ບໍ່ເຫຼືອອີ່ຫຍັງຈັກຢ່າງເລີຍ, ນັບແຕ່ເຮືອນຄົວ ຫ້ອງນ້ຳ ອີ່ຫຍັງ ທຸກຫຼັງເລີຍນະ. ຢູ່ທີ່ເຂດນີ້ນະ ທຸກຫຼັງແມ່ນເອົາບໍ່ໄດ້ເລີຍເຮືອນນະ, ເພທຸກຫຼັງເລີຍ. ເບິ່ງລູກເຫັບໜ່ວຍສ່ຳກຳປັ້ນພຸ້ນແຫຼະ, ໝຸ່ນເບິດເຮືອນນີ້ນະ ບໍ່ເປັນຕາເອົາເລີຍ. ເຫດການພາຍຸມື້ນີ້ບໍ່ເປັນຕາເອົາເລີຍ, ໝຸ່ນເບິດເລີຍ. ເຮືອນໃຜກະແຖວນີ້ 70 ຫຼັງຄາເຮືອນ ເອົາບໍ່ໄດ້ເລີຍ, ໝຸ່ນເບິດ. 70 ຫຼັງຄາເຮືອນຈະເປັນແບບນີ້ໝົດເລີຍ. ຢູ່ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງນີ້ນະ, ພາຍຸເຂົ້າແຮງເອົາແທ້ວ່າມື້ນີ້. ຕາຍ ເກີດມາຫາກະເຄີຍເຫັນເນາະ. ບໍ່ໄຫວ ບໍ່ໄຫວແນວນີ້, ໝຸ່ນເບິດ. ຕາອີ່ຕົນຂະເຈົ້າເດ້ ທຸກຄົນເອີຍ, ຫາກະເຄີຍພໍ້ເຄີຍເຫັນ. ບາງຄົນກະເຮືອນກຳລັງຫາກະແລ້ວຊີ້ນະ, ຊົ່ວເຂົາຊິຫາເງິນໄດ້ ບໍ່ແມ່ນງ່າຍໆເນາະ. ປໍ ເປັນຕາອີ່ຕົນເຂົາເນາະທຸກຄົນເນາະ, ເພື່ອຊິຫາເງິນມາໄດ້ເຮັດເຮືອນແຕ່ລະຫຼັງເນາະທຸກຄົນ. ໜັກໄປກວ່ານັ້ນ ເຮືອນບາງຫຼັງກຳລັງສ້າງຢູ່ທຸກຄົນ ຍັງບໍ່ແລ້ວຊ້ຳ, ໝາກເຫັບປະຕົກໃສ່ຫຼັງຄາເຮືອນເຂົາຈົນລຸຈົນເບິດເນາະທຸກຄົນເນາະ. ໂອ້ຍ ເປັນຕາອີ່ຕົນເດ້, ຍຸກນີ້ເປັນຍຸກເຂົ້າຍາກໝາກແພງຊ້ຳ, ນ້ຳມັນກໍແພງອີກ, ຊ້ຳມາເຈີວິກິດແບບນີ້ອີກ. ໂອ້ຍ ເຄາະຊ້ຳກຳຊາກເນາະທຸກຄົນເນາະ. ເອົາ ສູ້ໆ ເປັນກຳລັງໃຈນຳກັນເດີທຸກຄົນເດີ. ເກີດເຫດບໍ່ຄາດຝັນທຸກຄົນ, ຊ່ວງພາຍຸໝາກເຫັບຖະຫຼົ່ມນັ້ນ ມີແມ່ໃຫຍ່ຜູ້ໜຶ່ງກຳລັງໄປສວນຢູ່ທຸກຄົນ. ຫຼັງຈາກນັ້ນພາຍຸຖະຫຼົ່ມ ລາວກໍບໍ່ຈັກທາງລີ້ ເຮັດໃຫ້ໝາກເຫັບນະຕົກໃສ່ຕົນຕົວລາວຊ້ຳໄປເບິດທຸກຄົນ. ໄປເບິ່ງຄລິບກັນເລີຍທຸກຄົນ. ຜົວເດ້ນີ້ບູມເອີຍ, ຖ້າບໍ່ມີມາກິນເຂົ້າກິນຢາ. ບໍ່ແມ່ນຜົວຕີເດີຈຸເຈົ້າ, ບັກເຫັບຕົກຖືກລາວເບິ່ງ, ລາວໄປສວນ ລາວຫຼົບບໍ່ທັນເບິ່ງ, ໝຸ່ນໝົດ. ຂ້ອຍກະຖືກເນາະ, ໄປສວນພຸ້ນ ໝຸ່ນໝົດເລີຍ. ເບິ່ງແຂນລາວ ບັກເຫັບຕົກໃສ່. ອັນນີ້ໄຂ່ປານອີ່ຫຍັງໂລດນີ້ພຸ້ນ. ຄິດເອົາບັກເຫັບນະ ໜ່ວຍໃຫຍ່ສ່ຳໃດນະ. ທາງດ່ວນຄືຈົນໄດ້ຈອດລົດ, ຂ້ອຍກໍຈົນໄດ້ຢູ່ກ້ອງລົດເຄນ. ເປັນຕາອີ່ຕົນແລ້ວເນາະທຸກຄົນເນາະ. ເບິ່ງລາວກໍເຖົ້າແລ້ວ ພັດຊ້ຳບໍ່ໜຳ ພັດທັງທຸກຍາກພ້ອມ, ໄປໄຮ່ໄປສວນ ພັດຍັງບໍ່ເຈີເຫດການແບບນີ້ອີກ. ໂອ້ຍເນາະທຸກຄົນເນາະ, ບ້ານເມືອງຄືເປັນຈັ່ງຊີ້ເນາະ.